ກຣວບ ກວບ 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 ໂອ້ໂທ້ ໂອ້ໂທ້ ໂອ້ໂທ້ເນາະ ເປັນແກ້ງຕາວພີ່ນ້ອງເອີຍ ເປັນຍອດຕາວເນາະ ນີ້ ປະສົມກັບປາ ອີກຸ້ງ ປູເນາະ ທີ່ບ່າວຄູນໄປໄຕ່ມື້ຄືນນີ້ພີ່ນ້ອງເອີຍ ນີ້ ມາກິນເຂົ້ານຳກັນເດີພີ່ນ້ອງເນາະ. ນີ້ເຂົາຂຸດມັນພີ່ນ້ອງເອີຍເນາະ ນີ້ ຮ່ອງຮອຍການຂຸດມັນ ຖືວ່າເປັນອາຫານທີ່ເຂົາເຈົ້າກິນແທນເຂົ້າແທນນ້ຳໄດ້ເດ້ນີ້ ອັນນີ້ອາຫານຫຼັກຂອງເຂົາເຈົ້າເລີຍພີ່ນ້ອງເອີຍ. ເຂົາເຈົ້າຂຸດ ເຂົາເຈົ້າຈະຂຸດຕ່າງເຮົາເດ້ ເຂົາເຈົ້າຈະຂຸດສັກເຂົ້າໄປ ຂຸດລົງໄປເອົາແຕ່ຫົວທີ່ວ່າກິນໄດ້ ໂຕນັ້ນໃຫ້ຈົ່ງໄວ້ເນາະ ເຄືອນກະຈະຢູ່ໜ້າດິນມັນຍັງຊິປົ່ງ ບໍ່ໄດ້ມັນກະຍາວລົງຕື່ມແມ່ນບໍ່ອ້າຍຄູນ? ນີ້ພີ່ນ້ອງເນາະ ໂທ້ ໂອ້ ບາດນີ້ກະມີອີກແລ້ວ ສັນຍານວ່າໃກ້ເຂົ້າມາ ໃກ້ເຂົ້າມາແລ້ວພີ່ນ້ອງເອີຍ. ນີ້ ໂອ້ ເຂົາເຈົ້າເຮັດດີເດ້ພີ່ນ້ອງນີ້ ລັກສະນະໃນການກົ້ນ ເຂົາເຈົ້າກົ້ນແບບນີ້ເລີຍ ກົ້ນສັກລົງໄປເລີຍພີ່ນ້ອງເອີຍເນາະ. ນີ້ ແມ່ຕີກະລູກ ນີ້ພີ່ນ້ອງ ຮ່ອງຮອຍການກົ້ນໃໝ່ໆເນາະ ໜ້າຈະແມ່ນມື້ວານນີ້ ມື້ວານ ມື້ກ່ອນ ວານນີ້ເນາະ. ນີ້ ເອົາ ເມື່ອກີ້ນີ້ ໂອ້ ນີ້ນະ ນີ້ ໃໝ່ໆໜຶ່ງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ ກໍຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງ BN ຊາວລາວເນາະ ກໍຖືວ່າເປັນຊ່ອງຫຼັກຂອງບ່າວບຸນນຳພີ່ນ້ອງເອີຍ. ສ່ວນຊ່ອງສຳຮອງນັ້ນກໍກຳລັງຖ່າຍທຳວິຖີຊີວິດໃນການກຽມກິນເຂົ້າກິນນ້ຳໃນການເດີນທາງເນາະ. ມື້ນີ້ເປັນມື້ທີສອງພີ່ນ້ອງເອີຍ ທີ່ພວກເຮົາໄດ້ເດີນທາງມາເນາະ ກໍຖືວ່າມື້ຄືນນີ້ກໍມາພັກຢູ່ທີ່ນີ້ພີ່ນ້ອງ. ຫຼັງຈາກ EP ທີ່ແລ້ວນີ້ ອ້າຍຄູນເພິ່ນກໍກຳລັງເຮັດບ່ອນທີ່ໃສ່ອາຫານພີ່ນ້ອງເອີຍ ນີ້ເນາະ. ອັນນີ້ຄືພີ່ນ້ອງເຜົ່າຕ້ອງເຫຼືອງ ຫຼືວ່າຄົນປ່າທີ່ແທ້ຈິງພີ່ນ້ອງເອີຍເນາະ ທີ່ຍັງມີຢູ່ຊີວິດຈິງຢູ່ໃນປະເທດລາວພີ່ນ້ອງ ນີ້. ອັນນີ້ຄືການເອົາຕົວລອດຂອງເຂົາເຈົ້າເນາະ ນີ້ ຖ້ວຍບ່ວງ ຫຼືວ່າທີ່ໃສ່ອາຫານຂອງເຂົາເຈົ້າກໍຈະແມ່ນໃສ່ໄມ້ໄຜ່ ໃສ່ທຳມະຊາດພີ່ນ້ອງເອີຍເນາະ. ຕອນນີ້ອາຫານຂອງເຮົາກໍສຸກ ສຸກແລ້ວພີ່ນ້ອງເອີຍເນາະ ນີ້ ຟົດບົວໆໆແລ້ວນະ. ຊີ້ແຫຼະ ກຽມກິນເຂົ້າກິນນ້ຳ ແລ້ວກໍກຽມເດີນທາງກັນ. ສ່ວນບ່າວບຸນນຳກໍກຽມໝົດລະເຄື່ອງເນາະ. ໂອ້ ມື້ຄືນນີ້ນອນກະຫຼັບດີເດ້ພີ່ນ້ອງເອີຍເນາະ. ຖືວ່າໄດ້ຂອບເຈົ້າຖິ່ນເຈົ້າທ່ານເພິ່ນເນາະ ອັນກໍໄດ້ປົກປັກຮັກສາເດ້ພີ່ນ້ອງເອີຍ. ອັນນີ້ແຫຼະ ຢູ່ໃສ ຢູ່ໃສກະຢ່າພີ່ນ້ອງ ໄປໃສກະບໍ່ໃຫ້ປະໝາດຍາດທ່ານ ໄປໃສກະໃຫ້ໄດ້ຂອບໄດ້ລາກັນ. ໂອ້ ລ້າງກ່ອນເດີ. ໂອ້ ມັກສະອາດເດ້ພີ່ນ້ອງເອີຍ ເຂົາເຈົ້ານີ້ ນີ້ ລ້າງກ່ອນເພິ່ນວ່າ. ນີ້ພີ່ນ້ອງ ຈັ່ງຊັ້ນພີ່ນ້ອງເນາະ ກຽມກິນເຂົ້າກິນນ້ຳ ແລ້ວກໍເດີນທາງວ່າກັນຕອນຕໍ່ໄປ. ສ່ວນການຮ່ວມກິນເຂົ້າກິນນ້ຳນຳບ່າວຄູນນັ້ນ ກໍຢ່າລືມຝາກເຂົ້າໄປເບິ່ງທາງຊ່ອງ BN ຊາວລາວ 2 ເນາະພີ່ນ້ອງເນາະ ທີ່ກຳລັງຖ່າຍທອດນະຕອນນີ້ພີ່ນ້ອງເອີຍເນາະ ນີ້. ຕອນນີ້ອ້າຍຄູນເພິ່ນຈະເອົາຂອງກິນຖອກໃສ່ຊາມແລ້ວພີ່ນ້ອງເອີຍ. ກຣວບ ກວບ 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 ໂອ້ໂທ້ ໂອ້ໂທ້ ໂອ້ໂທ້ເນາະ ເປັນແກ້ງຕາວພີ່ນ້ອງເອີຍ ເປັນຍອດຕາວເນາະ ນີ້ ປະສົມກັບປາ ອີກຸ້ງ ປູເນາະ ທີ່ບ່າວຄູນໄປໄຕ່ມື້ຄືນນີ້ພີ່ນ້ອງເອີຍ ນີ້ ມາກິນເຂົ້ານຳກັນເດີພີ່ນ້ອງເນາະ. ເອົາເບິດລະຕິ? ໝົດລະ? ຍັງ ຍັງນະ. ປາດໂທ້ ພີ່ນ້ອງ ຊິໝົດບໍ່ນີ້ ສອງຄົນເຮົານີ້ ພຸ້ນນະ. ໝົດລະ. ໂອເຄ ພີ່ນ້ອງເອີຍ ໂອ້ ທ້ອງຮ້ອງຈົກຈົກຈົກເລີຍພີ່ນ້ອງເອີຍ ຢາກກິນເຂົ້າລະ. ເປື່ອຍດີລະບໍ່ນ້ອງ? ເປື່ອຍດີລະ. ຫອມພີ່ນ້ອງເອີຍ. ມາເດີ ມາເດີ FC ທຸກໆທ່ານເນາະ ທີ່ໄດ້ເຂົ້າມາຮັບຊົມຄລິບວິດີໂອນີ້ ມາກິນເຂົ້າກິນນ້ຳນຳບ່າວຄູນເດີ ນຳພີ່ນ້ອງພໍ່ຕ້ອງເຫຼືອງເຮົາ. ກ່ອນຈະເດີນທາງໄປສູ່ໝູ່ບ້ານທີ່ລຶກລັບເນາະພີ່ນ້ອງເນາະ. ຄິດຮອດບຸນຫຼອດພີ່ນ້ອງເອີຍ ຈະເອົາເຄື່ອງໄປແຈກ. ເອົາໃບຕອງບໍ່? ປືນບໍ່? ເກັບພາບລາຍລະອຽດ ເກັບພາບບັນຍາກາດທີ່ວ່າ ນີ້ ເອີຍ ໃສ່ແບບນີ້ເລີຍນະ. ສຽງນົກສຽງໜູພີ່ນ້ອງເອີຍ. ໂອ້ ໂອເຄ ໂອເຄ ກິນແລ້ວບໍ່? ມາພີ່ນ້ອງ ກິນເຂົ້ານຳກັນເນາະພີ່ນ້ອງເນາະ. ຖືວ່າພວກເຮົາໄດ້ກິນເຂົ້າກິນນ້ຳເປັນທີ່ລຽບຮ້ອຍກັນ. ປາດໂທ້ ພີ່ນ້ອງເອີຍ ຂອງກິນມີແຕ່ອັນແຊບໆ ແຕ່ກໍເກີນກຳລັງສອງຄົນກິນພີ່ນ້ອງເອີຍ. ອາຫານຫຼາຍກວ່າທ້ອງລະ. ຖືວ່າຈັ່ງຊີ້ແຫຼະພີ່ນ້ອງ ຢູ່ໃນປູໃນປາເນາະ ໝົດເຮົາກໍຈະຖິ້ມ ເອົາໄວ້ໃຫ້ມົດ ເອົາໄວ້ແມງ ເອົາໄວ້ນັ້ນກິນແຫຼະພີ່ນ້ອງເອີຍເນາະ. ແຊບຫຼາຍ ແຊບຫຼາຍ. ກຽມເຄື່ອງບາດນີ້ເນາະ ອ້າຍຄຸນເນາະ ກຽມລຸຍເດີນທາງໄປ. ກິນກາເຟກ່ອນ. ເອີ ກິນກາເຟກ່ອນແມ່ນບໍ່? ແລ້ວກໍກຽມເຄື່ອງ. ກຽມລຸຍໄປບຸກໝູ່ບ້ານຄົນປ່າແບບດັ້ງເດີມ. ທຸກຢ່າງເປັນແບບດັ້ງເດີມເລີຍພີ່ນ້ອງ. ເຂົາເຈົ້າເກີດຢູ່ໃນປ່າ ໃຊ້ຊີວິດຢູ່ໃນປ່າ ທຸກຢ່າງເປັນແບບເດີມໆທັງນັ້ນພີ່ນ້ອງເອີຍເນາະ. ເພາະມື້ນີ້ເປັນມື້ທີສອງແລ້ວທີ່ພວກເຮົາຈະເຄື່ອນຍ້າຍເນາະ ເຄື່ອນຍ້າຍມື້ທີໜຶ່ງ ມາຮອດຈຸດນີ້ ກໍໄດ້ພັກຜ່ອນຈຸດນີ້. ມື້ນີ້ກໍລຸຍ ຄາດກະວ່າຊິຮອດຢູ່ພີ່ນ້ອງເອີຍເນາະ ແຕ່ກໍບໍ່ຮູ້ວ່າຈັກໂມງຊິຮອດ. ແລ້ວເຮົາຍັງຈະໄດ້ຂຶ້ນພູຂຶ້ນຜາ ລົງຫ້ວຍ ຂຶ້ນຫ້ວຍ ລົງຮ່ອງ ຫຼາຍໆບ່ອນ ຫຼາຍໆທາງຢູ່ພີ່ນ້ອງເອີຍເນາະ. ວ່າກັນໃນຕອນຕໍ່ໄປເນາະ. ບາດນີ້ອ້າຍຄູນເພິ່ນກະກຽມເຄື່ອງ ບ່າວບຸນນຳກະກຽມເປັນທີ່ລຽບຮ້ອຍລະ. ນີ້ພີ່ນ້ອງເອີຍ ສິ່ງໜຶ່ງທີ່ບ່າວບຸນນຳຢາກໃຫ້ທຸກຄົນໄດ້ຮັບຮູ້ ແລະກະເບິ່ງນຳກັນ. ວ່າແລ້ວນະ ໄປນີ້ ກາຍໃສ່ໝາກຫີນເຄື່ອງເຂົາເຈົ້າປະ ເຂົາເຈົ້າຖິ້ມນະ ມັນເປັນແນວນີ້ພີ່ນ້ອງເອີຍ. ນີ້ຄືອ້າຍຄູນ ເພິ່ນວ່າປຽກ ປຽກ ເພິ່ນກໍວ່າ ໂອ້ ອ້າຍ ເຮົາເອົາໄວ້ນີ້ ບັດກັບມາກໍມານຸ່ງ ຫຼືວ່າຄັນບໍ່ໄດ້ກັບມາທາງນີ້ ໄປທາງອື່ນເທື່ອໜ້າ ເຂົາຈະຈື່ໄວ້ນະພີ່ນ້ອງເອີຍ. ເຂົາຈະຈື່ໄວ້ວ່າ ເຂົາຈະເອົາເຄື່ອງໄວ້ທີ່ນີ້ຊີ້ນະ. ນີ້ ຄືພື້ນນີ້ນີ້ປຽກແລ້ວ ເຂົາເຈົ້າເອົາອອກແລ້ວນີ້. ນີ້ ໂອ້ ເປັນແນວນີ້ນີ້ເອງພີ່ນ້ອງເອີຍເນາະ. ນະ ໄດ້ຮູ້ເຖິງແນວຄິດຂອງເຂົາແລ້ວ ບໍ່ແມ່ນເຂົາຖິ້ມເດ້ພີ່ນ້ອງ. ເຂົາເຈົ້າຈະໄວ້ ແລ້ວເຂົາເຈົ້າຈະຮູ້ເສັ້ນທາງ. ຄັນເສັ້ນທາງໃດທີ່ເຂົາເຈົ້າບໍ່ມາເລີຍ ເຄື່ອງຂາດເຂົາກໍຖິ້ມ. ແຕ່ວ່າທີ່ແນ່ໆກໍຄືເຂົາເຈົ້າເອົາໄວ້ ແລ້ວເຂົາເຈົ້າຈະຮູ້ວ່າເສັ້ນທາງນີ້ເຂົາເຈົ້າມີອັນສິ່ງທີ່ເອົາໄວ້ນະພີ່ນ້ອງເອີຍ. ນີ້ ບັດກັບມາແລ້ວຊິມາເອົານີ້. ເປັນແນວນີ້ພີ່ນ້ອງເອີຍເນາະ ການໃຊ້ຊີວິດຂອງເຂົາເຈົ້ານີ້. ກຽມເຄື່ອງກັນລະບາດນີ້ ກຽມເດີນທາງກັນ. ມີຕັດກັນບຸນຄືເປົ່າ ບັດກັບເນາະ. ບັດກັບເນາະ. ອ້າຍຄູນວ່າຊິບໍ່ໄປຢາມແຮວແລ້ວພີ່ນ້ອງເອີຍ ວ່າຊິມາສົ່ງບ່າວບຸນນຳວ່າຊັ້ນ. ໂອ້ ດີໃຈນຳໃຫ້ ເອົາເຄື່ອງໄປແຈກເດັກ ນີ້ພີ່ນ້ອງເອີຍເນາະ. ໄປ ເຮົາກະກຽມໄປເຄື່ອງ. ໂອ້ ເບົາໄປຫຼາຍເຕີບແລ້ວບັດນີ້ ເບົາໄປຫຼາຍເຕີບແລ້ວມື້ນີ້ ເຂົ້າກໍຫຼຸດລົງແລ້ວເດ້. ກໍລະຊິເອົາໄອ້ຄູນແບບນີ້ໃຫ້. ຮຽບຮ້ອຍເນາະ ບັດນີ້ເນາະ. ເປັນມື້ທີສອງ ພີ່ນ້ອງເອີຍເນາະ. ແມ່ນຫຍັງເນາະ? ອັນນີ້ນ້ອງເຮັດເອງຫວາ? ນ້ອງເຮັດເອງ? ໂອ້ ຊ່າງເຮັດເນາະ. ນ້ອງກໍເຮັດຜູ້ດຽວ. ໃສ່ເກີບ. ເກີບກໍຂາດໝົດ. ເມື່ອນີ້ເຮົາມາຊື້ໃຫ້ ໃຫ້ຊື້ມາໃຫ້ເດີ. ຊື້ມາກ່ອນ. ໄປ ບາດນີ້ ໄປທາງພຸ້ນແດ່ ທາງມີນ້ຳພຸ້ນເນາະ. ໄປທາງພຸ້ນເນາະ. ໄປພຸ້ນນະ. ໄປ ໃຫ້ເດີນທາງໄປກ່ອນເດີ. ພີ່ນ້ອງເອີຍ ເພາະວ່າເຮົາຕ້ອງໄດ້ນຳໜ້າ ພີ່ນ້ອງເອີຍ ເພາະວ່າອັນນີ້ເປັນເຄັດລັບເດ້ ພີ່ນ້ອງເນາະ. ຜູ້ໃດບໍ່ໄດ້ໄປນຳເຜົ່າຕ້ອງເລືອກບໍ່ຮູ້ ພີ່ນ້ອງເອີຍ. ຖ້າເຮົາໄປທາງໜ້ານີ້ ເຮົາຊ້າ ເຂົາກໍຊິຊ້ານຳ ເຮົາໄວ ເຂົາກໍຈະໄວນຳ ພີ່ນ້ອງເອີຍ. ເຄື່ອນຍ້າຍແລ້ວເດີ ຄົນຕົ້ນຄົນໂຕ ຄົນ FC ທຸກທ່ານເນາະ. ຄັນວ່າເຮົາຊ້ານີ້ ເຂົາກໍຊ້ານຳ ໄວເຂົາກໍໄວນຳ. ອັນນີ້ຍອດບຸນເນາະ ທີ່ເຂົາເຈົ້າກິນແທນເຂົ້າແທນນ້ຳ. ໂອ້ ຍອດບັກໃຫຍ່ ພີ່ນ້ອງເອີຍ. ຄັນມັນໄປກ່ອນນີ້ ພີ່ນ້ອງເອີຍ ໄວຢ່າງດຽວນີ້ ພີ່ນ້ອງ. ເຮົາຊ້ານີ້ ເຂົາກໍບໍ່ສົນໃຈອີກເດ້. ສະນີ້ ອັນນີ້ແຫຼະເຄັດລັບທີ່ວ່າເຮົາຕ້ອງໄດ້ຮຽນຮູ້ໃນການເດີນທາງ. ນີ້ບ່ອນເຮົາກິນນ້ຳກິນໃນ ພີ່ນ້ອງເອີຍ. ເດີນທາງຕໍ່ບາດນີ້ເນາະ. ເລີ່ມຂຶ້ນພູລົງຫ້ວຍກັນອີກແລ້ວ ພີ່ນ້ອງເອີຍ. ຕອນນີ້ກໍເປັນເວລາຢູ່ໄລ່ 8 ໂມງຊະເນາະ ພີ່ນ້ອງ 57 ຍັງ 3 ນາທີເນາະ ມັນຈຶ່ງງ່າຍໆ. ໄລ່ເວລາ 8 ໂມງທີ່ເຮົາກຳລັງເດີນທາງເນາະ. ເຮົາຈະຮອດບ້ານພຸ້ນປະມານຈັກໂມງ ດຽວວ່າກັນ ພີ່ນ້ອງເອີຍເນາະ. ພົບກັນຕອນຕໍ່ໄປເດີ ພີ່ນ້ອງເອີຍ. ຂຶ້ນຫ້ວຍນີ້ຫວາ? ຂຶ້ນຫ້ວຍນີ້ເນີ. ຮອດຫັ້ນແລ້ວກໍຂຶ້ນພູເນາະ. ໂດຍ ບອກອ້າຍເດີເນາະ. ໂທ້ ພີ່ນ້ອງເອີຍ ເຮີ້ຍ ເມື່ອຍແຕ່ເຊົ້າເລີຍມື້ນີ້. ຫົວມຸມພູແລ້ວເນາະ. ອັນນີ້ວ່າທາງລົດນະ. ພີ່ນ້ອງເອີຍ ໂທ້ ອ້າຍຄູນກໍຈົນເມື່ອຍ. ໄປທາງໃດ ຂຶ້ນເທິງພຸ້ນຫວາ? ຂຶ້ນເທິງກໍໄດ້. ນີ້ພີ່ນ້ອງ ລຸ່ມນີ້ບໍ່ແມ່ນນະ ໄປເທິງ. ໂອ້ ໄປເທິງເນາະ. ອັນນີ້ເປັນເສັ້ນທາງລົດທີ່ວ່າຍຸດທະສາດໃນເມື່ອກ່ອນ ສະໄໝເສິກສົງຄາມ ພີ່ນ້ອງເອີຍ. ຖ້າເປັນຮ່ອງຮອຍຊື່ໆ ໃນເມື່ອ 50 ປີທີ່ແລ້ວ ພີ່ນ້ອງເອີຍ. ອັນນີ້ນະເນາະ ເປັນການລຳລຽງສະບຽງອາຫານ ແລ້ວກະຍຸດໂທປະກອນໃນການທີ່ວ່າຕີເສິກນະ ພີ່ນ້ອງເອີຍເນາະ. ສົງຄາມໃນຊ່ວງຕໍ່ສູ້ກູ້ຊາດ ພີ່ນ້ອງເອີຍ. ນີ້ເສັ້ນທາງ ເຮີ້ຍ ບາດນີ້ຂຶ້ນໄປຮອດພຸ້ນແລ້ວກໍຊິມັນພິກລົງບາດນີ້. ພາດໂທ້ ພີ່ນ້ອງເອີຍ ຂຶ້ນພູມາເລື້ອຍໆ ບໍ່ຮອດປານນີ້. ມາຮອດນີ້ກໍມາເຫັນຮ່ອງຮອຍທີ່ເຂົາເຈົ້າຂຸດມັນນີ້ແຫຼະ ເປັນອາຫານການກິນຂອງເຂົາເຈົ້ານະ ກິນແທນເຂົ້າແທນນ້ຳນະ. ອັນນີ້ຮອຍເຂົາເຈົ້າຂຸດມັນເນາະ ແມ່ນບໍ່? ແມ່ນແຫຼະ ອັນນີ້ ຄົນພວກນ້ອງແມ່ນບໍ່? ວ່າເບິ່ງຮອຍຂຸດດູ. ວ ຄົນນະ ນະ ຄິງບໍ່ແມ່ນຄົນພວກນ້ອງ ກໍພໍ່ນ້ອງເອເນາະ. ນີ້ພີ່ນ້ອງ ເຮົາຕ້ອງເລືອກ ພໍ່ນະ ພໍ່ອັນຄົນມັນກໍ ນີ້ພີ່ນ້ອງ ເຄືອມັນເນາະ. ໄປ ເດີນຕໍ່. ໂທ້ ພີ່ນ້ອງເອີຍ ຄວາມສູງ ສັນຍານຈົນມີພີ່ນ້ອງເອີຍ ສັນຍານໂທເນາະ ແຕ່ວ່າສັນຍານອິນເຕີເນັດບໍ່ມີ. ສູງສຸດເລີຍພູໜ່ວຍນີ້ ມີແຕ່ສັນຍານໂທ. ສັນຍານອິນເຕີເນັດບໍ່ເຖິງເລີຍພີ່ນ້ອງເອີຍ. ໂທ້ ຂຶ້ນສູງໄປພຸ້ນແຫຼະ. ເຮີ້ຍ ຄ່ອຍຂຶ້ນໄປເນາະ. ໃຫ້ກຳລັງໃຈຕະຫຼອດເດ້ ຄ່ອຍຟ້າວຄ່ອຍໄປ ຄ່ອຍໄປ ບໍ່ຟ້າວບໍ່ຫຍັງແຫຼະເນາະ. ຂຶ້ນໄປເມື່ອຍເນາະ ພີ່ນ້ອງເອີຍ. ປ່າໄມ້ ຂຶ້ນພູເລື້ອຍໆເດ້ພີ່ນ້ອງເອີຍ. ໄປພົບກັນຢູ່ຈອມພຸ້ນແຫຼະພີ່ນ້ອງ. ນີ້ກໍເປັນອີກບ່ອນທີ່ເຫັນການເຄື່ອນໄຫວຂອງພີ່ນ້ອງເຜົ່າຕົງເຫຼືອງເຮົາ. ໂອ້ ເຂົາຂຸດຫຍັງເນາະ? ເຂົາຂຸດໜູນະ ຕູນ ຂຸດໜູນະ. ຂຶ້ນໄປເລື້ອຍໆ ພີ່ນ້ອງເອີຍ. ບໍ່ມາຊິມອມເທື່ອເດີນ້ອງ. ຮະ ບໍ່ມາຊິສຸດເທື່ອນະ ເທິງນີ້ນະ ນາຍຄຸນ. ຍ່າງ ຂຶ້ນໄປເລື້ອຍໆ. ເອົ້າ ທາງໄປທາງໃດ? ລົງທາງນີ້ຫວາ? ບັດນີ້ເຮົາຊິລົງລຸ່ມເລີຍຫວາ? ໂອ້ ພີ່ນ້ອງ ໝົດແລ້ວລະ ໝົດແລ້ວ ຮອດນີ້ ຮອດນີ້ເລີຍ ພູມອັນນີ້. ອັນນີ້ບໍ່ຂຶ້ນລະ ວັນນີ້ເຮົາກໍລົງພູໄປພີ້ເລີຍເນາະ. ປາດໂທ້ ໂທ້ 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 ພີ່ນ້ອງເບິ່ງໄໝ ຄວາມສູງ ຕົ້ນໄມ້ຕົ້ນຕອກ. ໂອ້ ສັນຍານເນັດກໍບໍ່ມີ. ຢາກມີສັນຍານເນັດເດ້ ຈະເຊັດຫາວຽກພີ່ນ້ອງເອີຍ. ມີແຕ່ສັນຍານໂທ. ຂຶ້ນມາໄດ້ແມ້ ຈັກຂີດໄດ້ແມ້. ພຸ້ນ ໂອ້ ຍັງມີອ້າຍ. ຮະ? ພຸ້ນ ໂອ້ ມີ ຍັງມີພູສູງອີກຕື່ມ. ປະໂທ້ ສູງກວ່ານີ້ອີກຕື່ມ. ຢ່າ ພີ່ນ້ອງ ໄປ ລຸຍບາດນີ້. ລົງ ຮະ? ອັນໃດເກາະ? ໝາເຫົ່າ. ເອີ ໝາເຫົ່າ ໂອ້ ໄປໂລະຕະແລນ. ໄດ້ຍິນສຽງໝາເຫົ່າແລ້ວພີ່ນ້ອງ. ໃຊ່ແລ້ວ ໂອ້ ອ້າຍ ບໍ່ຮອດເທື່ອ ບໍ່ຮອດເທື່ອເນາະ. ເພາະມັນຢູ່ຄົນລະໜ່ວຍພູນະພີ່ນ້ອງ ມັນຈະໄດ້ຍິນສຽງໝາສົ່ງມາເນາະ. ໄປ ລຸຍ ພີ່ນ້ອງເອີຍ. ປາດໂທ້ ພີ່ນ້ອງເອີຍ ພູອັນນັ້ນເປັນພູໜ່ວຍສຸດທ້າຍ ເຮົາຂຶ້ນໄປແລ້ວລົງເບື້ອງນັ້ນຈຶ່ງແມ່ນ ແມ່ນບໍ່? ເຈີ ພີ່ນ້ອງເດີ ບ່າວບຸນນຳຈະໃຫ້ເບິ່ງ ທ້າທາຍທີ່ສຸດເລີຍ. ປ້າ ຄິດວ່າຊິມາມຸມນີ້ ບໍ່ແມ່ນເດ້ພີ່ນ້ອງເອີຍ. ອີ່ພໍ່ອີ່ແມ່ຂ້ອຍ ພຸ້ນ ພູໜ່ວຍນີ້ພີ່ນ້ອງເດີ ເນາະ. ຂ້າມພູໜ່ວຍນີ້ໄປແມ່ນບໍ່? ເອີ ອ້າຍ ຂ້າມບ່ອນພູນີ້ແຫຼະ. ປ້າດ ແລ້ວກໍລົງເບື້ອງນັ້ນພຸ້ນ. ຂຶ້ນໃຫ້ເປັນສຸດຫັ້ນ ແລ້ວກໍລົງໄປເລີຍ ລົງໄປເບື້ອງນັ້ນເລີຍ. ປ້າດ ອີ່ພໍ່ອີ່ແມ່ຂ້ອຍເອີຍ ຄັນຫົວໄກ່ຊິບໍ່ມາແລ້ວ. ປ້າດ ໂທ້ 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 ພີ່ນ້ອງພຸ້ນນະ. ອັນນີ້ມັນ ເຮົາເບິ່ງຄືມໍ່ໆເດ້ ແທ້ຈິງມັນລົງໄປລຸ່ມໆ ມີຫ້ວຍ ແລ້ວກໍໄຕ່ຂຶ້ນພູໜ່ວຍນີ້ເດ້ພີ່ນ້ອງເອີຍ. ໂອ້ໂຫ ໂຫ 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 ເອົ້າ ມັນເມືອທາງນາແວ່ນບໍ່ໄດ້ເນີຊັ້ນນະ? ບໍ່ ອ້າຍ ບໍ່ຮອດລະ ບໍ່ຮອດເນີ. ໂອ້ ເບິ່ງ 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 ປະໂທ້ ພຸ້ນນະ ລົງໄປລຸ່ມພຸ້ນ ຂຶ້ນພູໜ່ວຍນັ້ນ ໄປເບື້ອງນັ້ນພຸ້ນພີ່ນ້ອງເອີຍ. ເດີ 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 ອີ່ພໍ່ອີ່ແມ່ ໄປ ລຸຍ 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 ລຸຍ. ແລ້ວກໍລົງອັນນີ້ ແລ້ວກໍຕົກຫ້ວຍ ແລ້ວກໍຂຶ້ນຕົວນັ້ນ. ໂອ້ ຕົວໃດ? ນະ ແນ່ ຕົວໃດ? ນີ້ ຄືຕົວນີ້. ແລ້ວກໍລົງເບື້ອງນັ້ນພຸ້ນ. ນີ້ ແທ້ຈິງເຮົາລົງມາຮອດຫ້ວຍນີ້ເນາະ ເຮົາຂຶ້ນພູຕົວນີ້ໄປນີ້ ແລ້ວກໍລົງເບື້ອງນັ້ນ. ຂຶ້ນຫັ້ນຕິ ບັນອັນຫັ້ນ ແລ້ວກໍລົງຫັ້ນ ແມ່ນແຫຼະ. ບໍ່ຫັ້ນແມ່ນແຫຼະ. ບໍ່ແມ່ນຕົວນັ້ນພຸ້ນຕິ? ບໍ່ແມ່ນ. ໂອ້ໂຫຍ ພີ່ນ້ອງເອີຍ ຕົກໃຈພີ່ນ້ອງນີ້. ລົງນີ້ ຂຶ້ນມານີ້ ເພາະມັນມີສອງພູພີ່ນ້ອງເອີຍ ແລ້ວກໍຂ້າມພູນີ້ ນີ້ຊື່ໆ ພີ່ນ້ອງເອີຍນີ້ ຂ້າມພູນີ້ໄປທາງເທິງພຸ້ນ ໄປລົງທາງນັ້ນ. ບ່າວບຸນນຳຄິດວ່າໄຕ່ຂຶ້ນຕົວນີ້ ລົງນີ້ ແລ້ວກໍຂຶ້ນພູນີ້ນະພີ່ນ້ອງເອີຍ. ປາດໂທ້ ຄັນຂຶ້ນພູນີ້ນະ ກໍຊິແມ່ນຕາຍ ຕາຍ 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 ບໍ່ເກີດ. ໂອ້ ອ້າຍກູນເນາະ ປະສານງານກັນບໍ່ຖືກເນາະ. ໂອ້ ບ່າວບຸນນຳຄິດວ່າ ມາເບິ່ງຄືວ່າໃກ້ອອກ ໃກ້ອອກ ພີ່ນ້ອງ ຄືຊິຖອຍເດ້ ແຕ່ສຸດທ້າຍມາແລ້ວ ເຮົາຈະລົງນີ້ເນາະ ຮອດຫ້ວຍນີ້ກໍຊິໄຕ່ສັນພູໜ້ອຍນີ້ຂຶ້ນ ໄຕ່ໄປພຸ້ນ ແລ້ວກໍໄຕ່ລົງເບື້ອງນັ້ນ ແລ້ວກໍຢູ່ແຄມເບື້ອງນັ້ນເນາະ. ແຕ່ວ່າບໍ່ແມ່ນພູສູງໆພຸ້ນນະເນາະ. ແມ່ນ. ໂອ້ ອັນໄປຮອດຫັ້ນແລ້ວກໍປຶບຢູ່ແນ່ ເປັນປານແວ່ນຢູ່. ໂອ້ ໂອເຄ ໂອເຄ ລຸຍ ລຸຍ ສ່ຳນີ້ບໍ່ມີບັນຫາພີ່ນ້ອງເອີຍ ຄິດວ່າໜ່ວຍນັ້ນ. ໂອ້ໂທ້ ໄປ ປະສານກັນບໍ່ຖືກຄືວ່າ. ໂອ້ຍ ຕົກໃຈໝົດພີ່ນ້ອງເອີຍ ຊັ້ນກໍຊິແມ່ນຂໍອຳລາເດ້ ຂໍຖອນກຳລັງຄືນເດ້ ແຕ່ກໍໄປສູ້ຕໍ່ໄປ. ພີ່ນ້ອງເອີຍ ແລ້ວຕອນນີ້ເຮົາກໍຍ່າງລົງມາ ຍ່າງລົງມາເນາະ ແລ້ວກໍມອງເຫັນພູໜ່ວຍນັ້ນເນາະ. ພູນີ້ເຮົາຈະຂ້າມຂຶ້ນໄປນັ້ນ ລົງໄປຝັ່ງນັ້ນ ກໍຈະມີເຂົາເຈົ້າອາໄສຢູ່ຝັ່ງນັ້ນເນາະ. ດຽວຈະເຫັນກັນແລ້ວພີ່ນ້ອງເອີຍ. ໂທ້ ປາດ ບັດກັບມາພີ່ນ້ອງເອີຍ ບໍ່ແມ່ນງ່າຍໆ ຢູ່ເທິງຈົນບໍ່ສາມາດຖ່າຍທຳວິດີໂອໄດ້ເລີຍ. ພຸ້ນ ເປັນໜ້າຜາລົງມາເລີຍ. ຜາພູນີ້ຊັນທີ່ສຸດເລີຍ ແຕ່ວ່າເວລາເຮົາລົງມານີ້ກະຊິບໍ່ເປັນຫຍັງ ແຕ່ເວລາເຮົາຂຶ້ນນີ້ເດີ ຊິເມື່ອຍພີ່ນ້ອງເອີຍ. ໄປຄູນ ໄປລຸຍພີ່ນ້ອງເອີຍ. ຍັງແຂນໄດ້ ແຕ່ບໍ່ແມ່ນໜ່ວຍທີສອງພີ່ນ້ອງ ໜ່ວຍນີ້ລະໂອເຄ ຍັງສູ້ໄດ້ຢູ່. ຄັນໜ່ວຍທີສອງນີ້ ໂອ້ ຖອຍແທ້. ເບິ່ງລະໃກ້ອອກ ໃກ້ອອກ ໃກ້ອອກພີ່ນ້ອງເອີຍ. ໄປພົບກັນຢູ່ພຸ້ນ ຢູ່ລຸ່ມ ຢູ່ສາຍນ້ຳພຸ້ນແຫຼະພີ່ນ້ອງເນາະ. ມາຮອດນີ້ກໍເຫັນການເຄື່ອນໄຫວ ອັນນີ້ກໍໜ້າຈະເປັນພີ່ນ້ອງເຜົ່າຕົງເຫຼືອງເຮົາບໍ່ນ້ອງ ພັກນີ້ນະ? ຜູ້ໃດພັກນີ້? ບັກຄິງ ໄອ້ຄິງ. ໂອ້ໂທ້ ປາດ ພີ່ນ້ອງເອີຍ ຄັນຄິງໝົດເລີຍ. ພຸ້ນ ຈົນເອົາຜ້າຂູດເລີຍ ບ່າວບຸນນຳຄືກັນ. ມັນມີຕຸ່ມແຍ່ນະພີ່ນ້ອງ ມີຕຸ່ມແຍ່ ມີໝາກຂີ້ອົ່ນ ມີຄາຍຂອງອັນນີ້ ນີ້ພີ່ນ້ອງ ຕອນນີ້ ດອກໝາກອັນນັ້ນ ຕອນນີ້ເນຍວ່າໝອກນີ້ຕົກລົງສະໆເລີຍພີ່ນ້ອງເອີຍ ຄວາມຊຸ່ມເຢັນບໍ່ນີ້ ນີ້ ເຢັນໝົດເລີຍເນາະ. ເຢັນໝົດ. ແມ່ນພີ່ນ້ອງເຫັນບໍ່? ເປັນໝອກ ທັງທີ່ວ່າບໍ່ໄດ້ຮອດນ້ຳເທື່ອເດ້ພີ່ນ້ອງເອີຍ. ນີ້ເປັນໝອກທີ່ວ່າຕົກລົງມາແຕ່ຟ້າເດ້ພີ່ນ້ອງ ຄວາມມັນເຢັນ. ໄປທາງໃດນີ້? ພີ້ບໍ່? ເຢັນຂະໜາດເລີຍພີ່ນ້ອງເອີຍ. ໄປ ລຸຍຕໍ່. ໃນທີ່ສຸດ ເຮົາກໍເດີນທາງມາຮອດສາຍນ້ຳກັນລະພີ່ນ້ອງເອີຍ. ຮອດສາຍນ້ຳກັນລະ. ເຢັນຂະໜາດພີ່ນ້ອງ. ໃບໄມ້ຖືກແຂນເຢັນຈີດເລີຍ. ສາຍນ້ຳກັນແລ້ວ. ອູ້ຫູ ອ້າວ ນ້ຳຄືໄຫຼກັບທາງນີ້. ອໍ ໂທ້ ພາບບັນຍາກາດ ໄມ້ເຮຍພີ່ນ້ອງເອີຍ. ໂອ້ ຖ້າຢູ່ບ້ານເນາະ ເຮັດເຮືອນໄຜ່ ເຮືອນຮົ່ມ. ເອີຍຢາ ໂອ້ ພາບບັນຍາກາດ ທຳມະຊາດສ້າງມາສຸດຍອດມາກເລີຍ. ຜັກກູດ ຜັກກູດບັກງາມ ປາດໂທ້ ງາມຂະໜາດເນາະ ໄອ້ກູດເນາະ ກູດ. ພຸ້ນພີ່ນ້ອງເອີຍ ຖືວ່າເຮົາລົງພູມາແຕ່ພຸ້ນ ຂຶ້ນພູມາ ຮອດພູ ຈອມພູ ແລ້ວກໍແມ່ນລົງພູມາຮອດນີ້ພີ່ນ້ອງເອີຍ. ນີ້ ຮອດນີ້ແລ້ວກໍຂຶ້ນເທິງພຸ້ນແມ່ນບໍ່? ອັນນີ້ການເຄື່ອນໄຫວຂອງເຂົາເຈົ້າ. ບັດນີ້ໄປທາງໃດນີ້? ບໍ່ຮູ້ທາງແລ້ວເດ້ບັດນີ້. ຂຶ້ນທາງນີ້ຫວາ? ຂຶ້ນນີ້ສຸດພຸ້ນເນາະ ແລ້ວກໍລົງໄປພຸ້ນ ແລ້ວກໍເຫັນເຂົາຢູ່ພຸ້ນ. ໂອເຄ ພີ່ນ້ອງເອີຍ ລຸຍຕໍ່ບາດນີ້. ລ້າງຂີ້ ເອົາ ຂຶ້ນແຕ່ຜູ້ດຽວນີ້ແມ່ນບໍ່? ຂຶ້ນພຸ້ນນີ້ລະລົງລະແມ່ນເລີຍ. ອໍ ເຫັນເຂົາຢູ່ຫັ້ນເລີຍເນາະ. ພີ່ນ້ອງ ໃກ້ຈະເຫັນກັນລະ. ໄປລ້າງຂີ້ກ່ອນ. ອູ້ ຄັນຂະໜາດເນາະ. ພີ່ນ້ອງເອີຍ ຂໍອະນຸຍາດລ້າງຂີ້ກ່ອນ ແລ້ວກະເດີນທາງຂຶ້ນພູກັນເນາະ. ນີ້ ອັນນີ້ກໍແມ່ນເຂົາເຈົ້າພັກເດ້ນີ້. ຜູ້ໃດນີ້ພັກນີ້? ໂອ້ ອັນນີ້ມັນທາກງ່ອນປືນເດ້ນີ້ນະເນາະ. ຄຳນ້ອຍ ໝູ່ວ່າຄຳນ້ອຍຊິມານີ້. ເຂົາເຈົ້າເບິ່ງສີໄມ້ລາຍມື ເຂົາເຈົ້າຮູ້ຈັກກັນເອງ ພີ່ນ້ອງເອີຍເນາະ. ໄປ ລ້າງມືລ້າງເທົ້າກັນ ແລ້ວກະເດີນຕໍ່. ຄັນ ພີ່ນ້ອງເອີຍ ຄາຍຂະໜາດ. ເຂົາເຈົ້າຍັງຄັນ ບໍ່ແປກດອກທີ່ບ່າວບຸນນຳຈະຄັນ ພີ່ນ້ອງເອີຍ. ໄປ ລຸຍ. ເປັນຈັ່ງໃດ? ເຢັນ ເຢັນເດ້ ເຢັນກັນລຸຍເລີຍ ມັນຄັນເດ້. ເຢັນຂະໜາດ ພີ່ນ້ອງ ນ້ຳນະ. ໄປ ພີ່ນ້ອງເນາະ. ສຳເລັດແລ້ວໃນການລ້າງຕີນລ້າງມື ພີ່ນ້ອງເອີຍ. ປາດໂທ້ ໄອ້ຄູນຮ້ອງອາກ ອາກ ອາກ ເຢັນວ່າຊັ້ນ ເຢັນເນີ. ໄປ ບາດນີ້ລຸຍຕໍ່ ພີ່ນ້ອງ. ຂຶ້ນພູກັນເນາະ. ໂອ້ໂທ້ ໂອ້ຍ ງໍບັດກັບຄືນເດ້. ໄປ ໂທ້ ພີ່ນ້ອງເອີຍ ເດີນທາງຮອດນີ້ລະ. ໂອ້ໂທ້ ເມື່ອຍບໍ່ອ້າຍຄູນ? ເມື່ອຍຫຼາຍ ເມື່ອຍເນາະ. ໄປ ເມື່ອຍກະສູ້. ເອີຍ ຂຶ້ນຕໍ່ ພີ່ນ້ອງເອີຍ. ດູ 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 ຍອມນັ່ງຕິກເດີ. ສົມພໍ ພີ່ນ້ອງເອີຍ ດົນເຂົາຈຶ່ງມານະ. ມັນເປັນແນວນີ້ນີ້ເອງ ພີ່ນ້ອງ ມັນໄກເດ້. ພຸ້ນ ພຸ້ນໃນນັ້ນທີ່ເຮົາລົງມາ ລົງມາຈາກພຸ້ນໃນນັ້ນ ລົງມານີ້ເນາະ. ບໍ່ ລົງມາແຕ່ພຸ້ນ ຮອດຫ້ວຍນີ້ ຂຶ້ນມານີ້ ໄປຕື່ມ ພີ່ນ້ອງເອີຍ. ໂທ້ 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 ມື້ນີ້ແທ້ໜຶ່ງພູ ສອງພູ ສາມພູ ສີ່ພູ ລົງພູທີຫ້າຈຶ່ງຮອດ. ເຂົາເຈົ້າມື້ວານນີ້ນັບບໍ່ຖ້ວນເລີຍ ມື້ວານນີ້. ຂຶ້ນໄປເລື້ອຍໆ. ບ່ອນຍາກແທ້ບໍ່ໄດ້ຖ່າຍໃຫ້ເບິ່ງ ພີ່ນ້ອງເອີຍ. ເອົາຕົວລອດກະທັງຍາກ. ເອີຍ ໂທ້ ຮອດແລ້ວບໍ່ ຈອມພູນີ້ນະ? ຮອດແລ້ວບໍ່ ພີ່ນ້ອງເອີຍ? ໂອ້ ແມ່ນແລ້ວບໍ່ນີ້? ໂອ້ ປ່າກໍຈົນຮົກແນວນີ້ເລີຍ. ຄາຍຕົວນີ້ແຫຼະ ພີ່ນ້ອງເອີຍເນາະ ຄາຍສຸດເລີຍ. ຕາມເປັນບຸ ພີ່ນ້ອງ ໃສ່ແຕ່ຊົງຂາຍາວ ກັນອັນບໍ່ຫັນຊ້າງ. ຖ້າວ່າແມ່ນໃສ່ອັນເສື້ອແຂນຍາວນັ້ນຍາກ ພີ່ນ້ອງເອີຍ ກັນລະບາຍອາກາດຍາກ. ໜ້າຈະແມ່ນຈອມແລ້ວບໍ່ນີ້? ບໍ່ຮອດເທື່ອ ຍັງໄປເລື້ອຍໆ ພີ່ນ້ອງເອີຍ. ໄປເລື້ອຍໆຢູ່ ໄປ ວ່າກັນຕໍ່ໄປ. ບໍ່ແມ່ນໄກຂຶ້ນບໍ່ ອັນບ່ອນຂຶ້ນພຸ້ນ ບໍ່ແມ່ນ ເຂົ້າປານໃດ? ໄປຮອດອັນຊອກແງກໍ ຊອກແງນ. ທາງນີ້ບໍ່ໄປ ໄປລຸ່ມກໍ ທາງໃດ? ໄປລຸ່ມ. ອໍ ໄປພີ້ຫວາ? ອໍ ພີ່ນ້ອງເອີຍ ນີ້ ຈະຂຶ້ນຫັ້ນ ດ້ານຫັ້ນ ລົງໄປຫັ້ນ ທູ ຮອດຈອມພູນີ້ຍັງບໍ່ແມ່ນເທື່ອ ພີ່ນ້ອງເອີຍ. ລຸຍຕໍ່ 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 ລຸຍຕໍ່. ພາເຫັນຢາຫາງດຽວບັກຫຼາຍ ພີ່ນ້ອງເອີຍ. ມັນຈະຢູ່ພູສູງແທ້ ໂອ້ ຢ່າງດຽວເຮົານີ້. ເອີ ໂທ້ ທາງເກືອບບໍ່ແມ່ນທາງເລີຍພີ່ນ້ອງນີ້. ນະ ເດີນທາງນຳກັນຈັກຊີ້ລະພີ່ນ້ອງເອີຍ. ນີ້ແຫຼະ ເຂົາຈຶ່ງບໍ່ຢາກມາ ມັນໄກແນວນີ້ເດ້ພີ່ນ້ອງເອີຍເນາະ. ນີ້ພີ່ນ້ອງ ຄວາມໜາວ ໃບໄມ້ຈົນປຽກໝົດພີ່ນ້ອງເອີຍ. ຖືວ່າອັນເຮົາກໍບໍ່ໜາວພີ່ນ້ອງ ເພາະເຮົາຍ່າງເດ້ ມັນໄດ້ໃຊ້ອັນພະລັງງານເດ້. ຄັນແມ່ນນັ່ງຢູ່ນີ້ສັ່ນແດດໆແທ້ເດ້ນີ້ພີ່ນ້ອງເອີຍ. ເຮີ້ຍ ຄາຍຂະໜາດພີ່ນ້ອງ. ພວກນ້ອງບໍ່ເຄີຍກິນເນາະ? ບົດດີ ເຂົາເອີ້ນວ່າບ່ອນເຕົ້າເນາະ. ບ່ອນເຕົ້າ. ພີ່ນ້ອງເອີຍ ນີ້ ພໍ່ແມ່ພາເຄີຍກິນພີ່ນ້ອງເອີຍເນາະ. ຜູ້ໃດໄດ້ເຄີຍກິນອາດຈະຮູ້ເນາະ. ອັນນີ້ເປັນບ່ອນເຕົ້າ ບ່ອນທຳມະຊາດພີ່ນ້ອງເອີຍ ເກີດຢູ່ປ່າເລິກເດ້ພີ່ນ້ອງເອີຍເນາະ. ນີ້ ພຸ້ນ ໂອ້ ນີ້ ອັນບົດບ່ອນເຕົ້ານີ້ ອ້າຍເຄີຍກິນບໍ່? ເຄີຍ ແຊບກໍບໍ່ຄັນເດ້ເນາະ. ເອົາມາໜຶ້ງ ເອົາມາເຮັດອ້ອມກິນ. ນີ້ເຕັມເລີຍພີ່ນ້ອງເອີຍ ພຸ້ນນະ. ມັນຈະອອກແຕ່ບ່ອນເຢັນຈັ່ງຊີ້ແຫຼະ. ໂອ້ ໃບຕອງຈິ້ວງາມ. ປັດໂທ້ ຍອມນາງຕິກ ພາບຸນລອດມາໄດ້ຈັ່ງໃດ? ນາງຕິກເອີຍ ນາງຕິກເອີຍ ຕາຍ ຄັນບໍ່ໄດ້ບຸນລອດມາຢູ່ໃກ້ແນວນີ້ກໍຊິບໍ່ລອດມາແລ້ວ. ຕາມວິຖີຊີວິດແຫຼະພີ່ນ້ອງເອີຍ. ສຳພໍນີ້ເຖົ້າແກ່ຕາຍໄປ ເຂົາກໍຖິ້ມກັນຕາປູນຕາປາຫຍັງແບບນີ້ນີ້ແຫຼະ. ມັນຊິເມືອໄດ້. ພີ່ນ້ອງເອີຍ ມາຮອດນີ້ກໍເຫັນການເຄື່ອນໄຫວ ໄມ້ເຂົ້າມາ ໄມ້ເຂົ້າມາແລ້ວ. ນີ້ເຂົາຂຸດມັນພີ່ນ້ອງເອີຍເນາະ. ນີ້ ຮ່ອງຮອຍການຂຸດມັນ ຖືວ່າເປັນອາຫານທີ່ເຂົາເຈົ້າກິນແທນເຂົ້າແທນນ້ຳໄດ້ເດ້ນີ້. ອັນນີ້ອາຫານຫຼັກຂອງເຂົາເຈົ້າເລີຍພີ່ນ້ອງເອີຍ. ເຂົາເຈົ້າຂຸດ ເຂົາເຈົ້າຈະຂຸດຕ່າງເຮົາເດ້. ເຂົາເຈົ້າຈະຂຸດສັກເຂົ້າໄປ ຂຸດລົງໄປເອົາແຕ່ຫົວທີ່ວ່າກິນໄດ້ ຕົວນັ້ນໄດ້ຈົ່ງໄວ້ເນາະ. ເຄືອນກະຈະຢູ່ໜ້າດິນ ມັນຍັງຊິປົ່ງ ບໍ່ໄດ້ມັນກະຍາວລົງຕື່ມແມ່ນບໍ່ໄອ້ຄຸນ? ນີ້ພີ່ນ້ອງເອີຍເນາະ. ເອີ ໂທ້ ໃກ້ເຂົ້າມາແລ້ວພີ່ນ້ອງເອີຍ. ອັນນີ້ເຂດເຂົາເຈົ້າເຄື່ອນໄຫວລະ ມາຊອກກົ້ນເຜືອກກົ້ນມັນກິນລະບາດນີ້. ເອີ ນີ້ ໂອ້ ບາດນີ້ກໍມີອີກແລ້ວ ສັນຍານວ່າໃກ້ເຂົ້າມາ ໃກ້ເຂົ້າມາແລ້ວພີ່ນ້ອງເອີຍ. ນີ້ ພຸ້ນ ໂອ້ ເຂົາເຈົ້າເຫັນດີເດ້ພີ່ນ້ອງ. ນີ້ ລັກສະນະໃນການກົ້ນ ເຂົາເຈົ້າກົ້ນແບບນີ້ເລີຍ ກົ້ນສັກລົງໄປເລີຍພີ່ນ້ອງເອີຍເນາະ. ນີ້ ໂອ້ ສະແດງວ່າເລີ່ມທາງແລ້ວ ເລີ່ມທາງ ເລີ່ມອະນາໄມ ເລີ່ມຢູ່ໃກ້ໆບ່ອນເຂົາເຈົ້າຢູ່ແລ້ວເດ້ນີ້. ຂຶ້ນຮອດຈອມພູນີ້ແລ້ວກໍແມ່ນພິກລົງເບື້ອງນັ້ນ ແລ້ວກໍພົບໝູ່ບ້ານເຂົາເຈົ້າພີ່ນ້ອງເອີຍ. ນີ້ ຢາຮາກດຽວ ນີ້ພີ່ນ້ອງເອີຍເນາະ. ໄກອີ່ຫຼີພີ່ນ້ອງ. ໂອ້ ທາງງາມແລ້ວເນາະ ບັດນີ້ເຂົາເຈົ້າທາງດີແລ້ວເນາະ. ເອີ ເຂົາເຈົ້າເຊື່ອງເລັບເດ້ພີ່ນ້ອງ. ເຂດໃດເຂົາເຈົ້າມາຫາກິນດຸໆນີ້ ເຂົາເຈົ້າຈະທາງ. ໄປ ເດີນທາງພົບກັນແຕ່ລະໄລຍະພີ່ນ້ອງເອີຍ. ແມ່ຕີກັບລູກ ນີ້ພີ່ນ້ອງ ຮ່ອງຮອຍການກົ້ນໃໝ່ໆເນາະ. ໜ້າຈະແມ່ນມື້ວານນີ້ ມື້ວານ ມື້ກ່ອນ ວານນີ້ເນາະ. ນີ້ພີ່ນ້ອງ ແຕ່ລະເສັ້ນທາງນີ້ ກໍຖືວ່າກົ້ນຂຶ້ນມາ ກົ້ນຂຶ້ນມາ. ນີ້ຈອມພູແລ້ວເດ້ພີ່ນ້ອງເອີຍ ໃກ້ຈະຮອດຈອມພູແລ້ວເນາະ. ນີ້ພີ່ນ້ອງ ການຂຶ້ນມາຂອງເຂົາເຈົ້າກະໃກ້ເຂົ້າມາ ໃກ້ເຂົ້າມາ. ໂອ້ ມາຫາກິນໄກຂະໜາດພວກສ່ວນນີ້. ມີບ້ານເຮືອນນະ ເອົາເຂົ້າເອົານ້ຳໃຫ້ກິນ ສະບາຍບໍ່ ສະບາຍບໍ່ ພາກັນຢູ່. ນີ້ພີ່ນ້ອງເອີຍ ອັນນີ້ກໍແມ່ນມັນແມ່ນບໍ່ ທີ່ເຂົາເຈົ້າໄປກົ້ນຫົວກິນເນາະ ຫົວມັນ ນີ້ແຫຼະພີ່ນ້ອງເອີຍ. ເອີ ບໍ່ຮອດງ່າຍເທື່ອ. ໂອ້ ນີ້ກໍແມ່ນ ນີ້ກໍແມ່ນກົ້ນນີ້ອີກ ຖືວ່າຖີ່ເຂົ້າ ຖີ່ເຂົ້າ ໃກ້ເຂົ້າ ໃກ້ເຂົ້າແລ້ວເດ້ພີ່ນ້ອງ. ອ້ ນີ້ການເຄື່ອນໄຫວເຂົາເຈົ້າໝົດແລ້ວນີ້ ນີ້ເຂົາເຈົ້າຊອກມັນຊອກຫຍັງມາໝົດເລີຍ. ບໍ່ສຸດງ່າຍໆ ພີ່ນ້ອງເອີຍ. ພີ່ນ້ອງເອີຍ ຄືໄດ້ຍິນສຽງຢູ່ເທິງເນາະ. ຜູ້ໃດວະ? ຈ້າ ພີ່ນ້ອງ ຕອນນັ້ນຖືກຕອນເຂົາເຈົ້າເອົາມາຫາກິນ ນີ້ ໃໝ່ໆໜຶ່ງພີ່ນ້ອງ ນີ້ ເອົາເມື່ອກີ້ໜຶ່ງ ໂອ້ ນີ້ນະ ນີ້ ໃໝ່ໆໜຶ່ງ ຄືໄດ້ຍິນເທິງເລີຍພີ່ນ້ອງ. ໂອ້ ມື້ວານນີ້ ນີ້ ອັນນີ້ກໍແມ່ນກົ້ນມັນ ພຸ້ນ ພຸ້ນ ໂອ້ຍ ໄປພຸ້ນ ໄປຊອກຢູ່ລຸ່ມພຸ້ນ ເຂົາເຈົ້າກົ້ນມັນເນາະ. ໃຊ້ຊີວິດຢູ່ໃນປ່າເລີຍ. ອັນນີ້ເດັກນ້ອຍນີ້ກົ້ນນີ້. ໂອ້ ຟັນຍັງໝົດເລີຍ. ນີ້ ອັນນີ້ຮອຍເດັກນ້ອຍນີ້ ຮອຍນີ້ ຮອຍຢົງ ຮອຍອີມຸກແຫຼະນີ້ ອີຢົງນະ. ໂອ້ ຊີວິດຢົງເອີຍ ເຂົ້າຮຽນແລ້ວກໍຍັງມາ ເຈົ້າຢ່າສະມາເດີລູກເດີ. ພີ່ນ້ອງເອີຍ ແລະແລ້ວເຮົາກໍເດີນທາງມາຮອດນີ້ສຸດຈອມພູລະ ກໍຈະພິກໄປເບື້ອງນັ້ນແລ້ວ ລົງໄປທາງລຸ່ມພຸ້ນ ສາມແຍກ ລົງໄປຕື່ມກໍຈະເປັນບ້ານເຂົາເຈົ້າຢູ່ຫັ້ນ. ສະເໝີຍກ່ອນເນາະ ອ້າຍຄຸນເນາະ. ໂທ້ໆໆໆ ພີ່ນ້ອງ ອັນນີ້ເປັນບ່ອນທີ່ເຂົາເຈົ້ານັ່ງສະເໝີຍ ກ່ອນທີ່ຈະເຂົ້າໝູ່ບ້ານ ພີ່ນ້ອງເອີຍເນາະ. ເອີຍ ຕົ້ນສັດອາຍົງເດ້ ແມ່ມາຫາກິນບັກໄກໆ ພີ່ນ້ອງເອີຍ. ແທ້ຈິງຢູ່ເຂດນີ້ນະ ມັນບໍ່ຫຼາຍເທົ່າຢູ່ພູໂຕ່ງເນາະ. ອັນນີ້ບໍ່ມີຫຼາຍອ້າຍ. ຝັ່ງນັ້ນນະ. ຖືວ່ານັ້ນນະພີ່ນ້ອງ ຖືວ່າພາບບັນຍາກາດນີ້ຈະຂໍອະນຸຍາດຢຸດພັກຄລິບກັນສ່ຳນີ້ກ່ອນ. ຈະກິນນ້ຳກິນໃນ ເອົາເຫື່ອເອົາແຮງ ແລ້ວກໍແມ່ນບຸກ EP ຕໍ່ໄປເຖິງແນ່ນອນພີ່ນ້ອງເອີຍ. ເຮົາເດີນທາງມາຕັ້ງແຕ່ເຊົ້າ ເວລາຢູ່ 7 ໂມງບໍ ເຮົາມານັ້ນເນາະ ມາຮອດຕອນນີ້ກໍ 9 ໂມງເນາະ ແມ່ນບໍ່? ມື້ເຊົ້ານີ້ເຮົາມາ 8 ໂມງຫວາ ເທົ່າໃດບໍ່ຈື່ແລ້ວພີ່ນ້ອງເອີຍ. ຕອນນີ້ 9 ໂມງກັບ 8 ນາທີ. ໄລ່ 9 ໂມງກັບ 9 ນາທີຊະພີ່ນ້ອງ ເກົ້າຄ່ຳເກົ້າຄູນເນາະນີ້ ກຶບແນ່ ຂອງວັນທີ 27 ເດືອນ 12 ພໍກັນເອົາລົງຄລິບໜ້າຈະຊ້າພີ່ນ້ອງເນາະ. ຄລິບນີ້ບ່າວນາຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ. ຢ່າລືມພີ່ນ້ອງຝາກຕິດຕາມເດີ ກົດໄລກົດແຊ ເປັນກຳລັງໃຈຄົນລະໜຶ່ງ Subscribe FC ທີ່ເຂົ້າມາໃໝ່ພີ່ນ້ອງເອີຍ ເປັນກຳລັງໃຈໃຫ້ບ່າວບຸນນຳດ້ວຍ. ຍ່າງມາມື້ນີ້ເປັນມື້ທີສອງແລ້ວເດ້ພີ່ນ້ອງເອີຍເນາະ. ຫວັງວ່າທຸກຄົນຄົງຈະເມດຕາຕິດຕາມເປັນກຳລັງໃຈໃຫ້ບ່າວບຸນນຳເຖິງ 1 ລ້ານຊັບໄວໆດ້ວຍເນາະ. ຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງເອີຍ ແລ້ວວ່າກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.